ໃນວັນທີ 12 ມີນາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ບົດລາຍງານການປະເມີນຄວາມສ່ຽງລະດັບຊາດ ດ້ານການປະເມີນຄວາມສ່ຽງອາຊະຍາກຳທີ່ກ່ຽວຂ້ອງກັບອາກອນ ແລະ ການຟອກເງິນ ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີຄະນະກົມ, ຄະນະພະແນກອ້ອມຂ້າງກົມ, ຜູ້ຕາງໜ້າຈາກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, ແຂວງຫົວພັນ, ຊຽງຂວາງ, ໄຊສົມບູນ, ແຂວງວຽງຈັນ ແລະ ແຂວງບໍລິຄຳໄຊ, ພ້ອມດ້ວຍຄະນະຈາກສຳນັກງານຂໍ້ມູນຕ້ານການຟອກເງິນ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸລິວັດ ສຸວັນນະຈຸມຄຳ ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ເຈົ້າໜ້າທີ່ສ່ວຍສາອາກອນ ໃນການວາງມາດຕະການສະກັດກັ້ນການຕ້ານການຟອກເງິນ ແລະ ຕ້ານການສະໜອງທຶນໃຫ້ແກ່ການກໍ່ການຮ້າຍ ແລະ ສິ່ງທ້າທາຍທີ່ຍັງຄົງຄ້າງ. ພ້ອມນີ້ຈະໄດ້ຮັບຟັງຜົນການປະເມີນຄວາມສ່ຽງດ້ານອາຊະຍາກຳທີ່ກ່ຽວຂ້ອງກັບອາກອນ ແລະ ການຟອກເງິນ, ບາງເຕັກນິກກ່ຽວກັບການຕ້ານ ແລະ ສະກັດກັ້ນການຟອກເງິນ ແລະ ນິຕິກຳທີ່ກ່ຽວຂ້ອງ ເຊັ່ນ ຄຳສັ່ງວ່າດ້ວຍການດຳເນີນຄະດີຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ການໂອນລາຄາ, ການແລກປ່ຽນຂໍ້ມູນກັບຕ່າງປະເທດ, ການນຳໃຊ້ມາດຕະການທາງອາຍາເຂົ້າໃນການລົງໂທດຜູ້ລະເມີດອາກອນ ກໍຄືບັນຫາອາຊະຍາກຳທາງດ້ານອາກອນ, ໂດຍສະເພາະແມ່ນການຫຼົບຫຼີກພາສີອາກອນ ແລະ ການຟອກເງິນ ແມ່ນໄພທີ່ຮ້າຍແຮງຕໍ່ສະຖຽນລະພາບທາງດ້ານການເງິນ ແລະ ເສດຖະກິດຂອງປະເທດເຮົາ. ບໍ່ພຽງແຕ່ເຮັດໃຫ້ລັດຖະບານສູນເສຍລາຍຮັບງົບປະມານແຫ່ງຊາດ, ແຕ່ຍັງສົ່ງຜົນກະທົບຕໍ່ຄວາມເຊື່ອໝັ້ນຂອງນັກລົງທຶນ ແລະ ລະບົບການເງິນໃນລະດັບສາກົນ. ການປະເມີນຄວາມສ່ຽງລະດັບຊາດ ບໍ່ແມ່ນພຽງແຕ່ບົດລາຍງານທາງດ້ານວິຊາການເທົ່ານັ້ນ, ແຕ່ເປັນແນວທາງທີ່ຈະຊ່ວຍໃຫ້ພວກເຮົາກຳນົດນະໂຍບາຍ ແລະ ມາດຕະການສະກັດກັ້ນຢ່າງຖືກຈຸດ. ພ້ອມກັນນັ້ນ, ທ່ານຮອງລັດຖະມົນຕີກະຊວງການເງິນ ຍັງໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມກອງປະຊຸມ ກຳໃຫ້ໄດ້ເນື້ອໃນ ແລະ ເຂົ້າໃຈເຖິງໄພຂົ່ມຂູ່ ແລະ ຄວາມບອບບາງຂອງລະບົບອາກອນໃນແຕ່ລະປະເພດ ເຊັ່ນ ອາກອນກຳໄລ ແລະ ອາກອນມູນຄ່າເພີ່ມ, ອາກອນລາຍໄດ້ຈາກບຸກຄົນ ເພື່ອປະກອບຄວາມຄິດເຫັນໃນການຮ່ວມກັນສ້າງແຜນປະຕິບັດງານໃນຕໍ່ໜ້າ ໃຫ້ສາມາດແກ້ໄຂບັນຫາການຫຼົບຫຼີກອາກອນ ແລະ ການຟອກເງິນໄດ້ຢ່າງເປັນຮູບປະທຳ, ຄຽງຄູ່ກັບການຫັນເປັນທັນສະໄໝ, ສຸມໃສ່ການນຳໃຊ້ລະບົບ Tax List ແລະ e-Tax Invoice ເພື່ອຫຼຸດຜ່ອນຄວາມສ່ຽງໃນການແຈ້ງອາກອນບໍ່ຖືກຕ້ອງ. ກອງປະຊຸມຄັ້ງນີ້ຍັງໄດ້ລາຍງານສະພາບລວມການຈັດຕັ້ງປະຕິບັດວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍຂອງ ສປປ ລາວ ແລະ ແຜນດຳເນີນງານໃນການແກ້ໄຂຂໍ້ຄົງຄ້າງທີ່ຕິດພັນກັບຂະແໜງສ່ວຍສາອາກອນ ໃນໄລຍະຢູ່ບັນຊີຕິດຕາມຂອງສາກົນ, ພ້ອມທັງແລກປ່ຽນຄຳຄິດເຫັນຕໍ່ວຽກງານດັ່ງກ່າວ ເພື່ອຈະໄດ້ນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ໄດ້ຮັບໝາກຜົນຍິ່ງກວ່າເກົ່າ.